ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງເຮົາທຸກຜູ້ທຸກຄົນເຂົ້າສູ່ຊ່ອງບ່າວແພງເລົ່າເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບພີ່ນ້ອງເຮົາ ແພງກະຢູ່ທ່າມກາງບັນຍາກາດຢູ່ໃນທົ່ງນາຂອງຊາວບ້ານພີ່ນ້ອງ, ເພາະວ່າມື້ນີ້ແພງກະຈະພາພີ່ນ້ອງເຮົາໄປເລາະໃສ່ເບັດພີ່ນ້ອງ ເພື່ອຈະ ບາງທີມັນຈະມີປາບໍ່ ຫຼືວ່າມີອຽນເນາະ ຖືກຢູ່ໃນເບັດຂອງເຮົາພີ່ນ້ອງ. ແລ້ວກະຕອນນີ້ແພງກັບລູກຊາຍກະມາຮອດບ່ອນທີ່ວ່າຂອບເຂດທີ່ວ່າເຮົາຈະໃສ່ກັນແລ້ວພີ່ນ້ອງ, ເຮົາກະໄດ້ກະກຽມເບັດຂອງເຮົາເປັນທີ່ຮຽບຮ້ອຍເນາະພີ່ນ້ອງ. ນີ້ກະຄືເບັດ ແລ້ວກະແພງກະໄດ້ສຽບເຫຍື່ອຂອງມັນຮຽບຮ້ອຍພີ່ນ້ອງ. ເຫຍື່ອທີ່ວ່າເຮົາໃສ່ລໍນັ້ນກະເປັນໄສ້ເດືອນພີ່ນ້ອງ. ເອົາເປັນວ່າຮູບຮ່າງໜ້າຕາທີ່ວ່າເບັດທີ່ວ່າເຮົາຈະໃສ່ຊິເປັນຈັ່ງໃດ ກະໄປເບິ່ງພ້ອມກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ແພງກະຈະໃຫ້ພີ່ນ້ອງເຮົາໄດ້ເບິ່ງເບັດທີ່ວ່າເຮົາຈະໃສ່ໃນມື້ນີ້ເນາະພີ່ນ້ອງ. ກະປະມານນີ້ເນາະພີ່ນ້ອງ, ພໍດີ 20 ປາຍລ່າງພີ່ນ້ອງ. ເຮົາມາລອງມາໃສ່ຢູ່ໃນຕອນທ່ຽງ ຫຼືວ່າຕອນສວຍເບິ່ງເນາະ ວ່າມັນຈະຖືກບໍ່. ກະເຫັນເຂົາເຈົ້າມາໃສ່ກະສ່ວນຫຼາຍກະຖືກຢູ່ພີ່ນ້ອງ, ຄັນວ່າມັນມີເນາະ ຄັນວ່າມັນມີປາ ມີໂຕອຽນເນາະ ຍາມນີ້ກະໜ້າຈະຖືກຢູ່. ອັນນີ້ເຮົາກະຊິລອງມາໃສ່ເບິ່ງ. ສ່ວນອັນນີ້ກະຄືແພງລອງໃສ່ເຫຍື່ອຂອງມັນຮຽບຮ້ອຍພີ່ນ້ອງນີ້. ອັນນີ້ກະຄືເຫຍື່ອທີ່ວ່າເຮົາໃສ່ໄສ້ເດືອນເນາະພີ່ນ້ອງ. ເອົາເປັນວ່າຕອນນີ້ແພງກະຈະພາພີ່ນ້ອງເຮົາໄປເລາະໃສ່ກັນເລີຍເນາະພີ່ນ້ອງ. ແຕ່ວ່າຕອນໃສ່ນີ້ແພງໜ້າຈະບໍ່ໄດ້ຖ່າຍໃຫ້ພີ່ນ້ອງເຮົາໄດ້ເບິ່ງ ເພາະວ່າມັນໄປກະຄ່ອນຂ້າງລຳບາກ, ມັນມີນ້ຳ ມີບວກຫຼາຍບ່ອນ. ແຕ່ວ່າຕອນມາຢາມເນາະ ແພງກະຈະໃຫ້ພີ່ນ້ອງເຮົາໄດ້ເບິ່ງອີກຄັ້ງ, ກະລໍລຸ້ນເບິ່ງນຳກັນພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ເຮົາກະໄດ້ມາຮອດຫ້ວຍນ້ຳທີ່ວ່າເຮົາຈະໃສ່ເບັດກັນແລ້ວພີ່ນ້ອງເອີຍ. ກະເປັນຫ້ວຍນ້ຳນ້ອຍໆພີ່ນ້ອງ, ປາໃຫຍ່ກະບໍ່ມີ, ສ່ວນຫຼາຍກະມີແຕ່ປາກັ້ງເນາະພີ່ນ້ອງ. ແຖວນີ້ຫັ້ນນະ ກະມີແຕ່ປາກັ້ງກັບປາອຽນພີ່ນ້ອງ. ແຄມຫ້ວຍກະປະມານນີ້, ເຮົາຈະເລາະໃສ່ຕາມຫ້ວຍນ້ຳຈັ່ງຊີ້ເນາະພີ່ນ້ອງ. ຢູ່ກັບທຳມະຊາດບ້ານນອກບ້ານນາພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ແພງກັບລູກຊາຍກະໄດ້ວາງເບັດ ກະປັກເບັດໄວ້ ກະສຳເລັດເປັນທີ່ຮຽບຮ້ອຍກັນແລ້ວພີ່ນ້ອງເນາະ. ລໍຖ້າແຕ່ຊິໄປຢາມເບິ່ງວ່າຈະຖືກຫຼືບໍ່ເນາະພີ່ນ້ອງ. ຕອນນີ້ເຮົາກະຮອດເວລາຕອນທ່ຽງ, ເຮົາກະໄດ້ນັ່ງພັກຜ່ອນພີ່ນ້ອງ ລໍຖ້າຊົ່ວໂມງທີ່ວ່າເຮົາຈະໄປຢາມເບັດຂອງເຮົາວ່າຈະຖືກບໍ່ເນາະ. ຕອນນີ້ກະພາລູກຊາຍມານັ່ງຢູ່ໃນແຄມນ້ຳພີ່ນ້ອງ ເພາະວ່າລູກຊາຍກະຢາກກິນເຂົ້າແລ້ວພີ່ນ້ອງ. ເດັກນ້ອຍເນາະ ຕາມພາສາເດັກນ້ອຍ ໄປຈັກໜ້ອຍກະຢາກກິນເຂົ້າ ຈັກໜ້ອຍກະຢາກກິນນ້ຳເນາະ. ດຽວຈະໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດແຄມຫ້ວຍແຄມນ້ຳເນາະ ບໍລິເວນທີ່ວ່າແພງກັບລູກຊາຍໄປ ວ່າຊິເປັນຈັ່ງໃດ ກະຮັບເບິ່ງຮັບຊົມພ້ອມກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ແພງກັບລູກຊາຍກະໄດ້ມານັ່ງພັກຜ່ອນຢູ່ໃນແຄມນ້ຳພີ່ນ້ອງເອີຍ. ນ້ຳກະນ້ຳນ້ອຍໆເນາະ ຖືວ່າເຮົາຫາຢູ່ຫາກິນຕາມແມ່ນ້ຳລຳຊີຢູ່ໃນຊົນນະບົດຂອງເຮົາພີ່ນ້ອງນີ້. ດຽວຈະໃຫ້ພີ່ນ້ອງເຮົາໄດ້ເບິ່ງນະ. ທາງນີ້ກະຄືແມ່ນ້ຳສາຍນ້ອຍຈັ່ງຊີ້ນະ, ເຮົາກະໄປເລາະປັກເບັດ. ສ່ວນທາງເທິງພຸ້ນກະເປັນສູນ ຫຼືວ່າບ່ອນເຂົາເຈົ້າປ່ອຍງົວພີ່ນ້ອງ. ເຂົາເຈົ້າກະເຮັດຮົ້ວອ້ອມ ແລ້ວກະປູກຫຍ້າ ແລ້ວກະເຫັນງົວຢູ່ເທິງພຸ້ນເນາະ ເຫັນງົວ. ແລ້ວກະສ່ວນຟາກນີ້ພີ່ນ້ອງ ກະຄືເປັນສວນສາລີເຂົ້າໂພດພີ່ນ້ອງນີ້. ເຂົາເຈົ້າກະປູກເຂົ້າໂພດ ກະຍັງບໍ່ທັນໃຫຍ່ເທື່ອພີ່ນ້ອງ. ສຳລັບແຖວນີ້ກະຄືເປັນນາຂອງເຂົາເຈົ້າພີ່ນ້ອງ, ເຂົາເຈົ້າກະດຸດນາ. ແຕ່ວ່າແຕ່ລະປີຜ່ານມາເຂົາເຈົ້າເຮັດນາ ແຕ່ວ່າບໍ່ໄດ້ເອົາພີ່ນ້ອງ ເນື່ອງຈາກນ້ຳມັກຖ້ວມພີ່ນ້ອງ, ເຂົາເຈົ້າກະເລີຍປະໃຫ້ດິນມັນແໜ້ນເນາະ. ອີກປະມານປີໜ້າປີໃນດິນມັນຊິແໜ້ນ ເຂົາເຈົ້າກະຊິມາເຮັດນາອີກພີ່ນ້ອງ. ກະເປັນນາທີ່ວ່າເຮັດຕາມແຄມຫ້ວຍແຄມນ້ຳຈັ່ງຊີ້ແຫຼະພີ່ນ້ອງ. ລູກຊາຍກໍກຳລັງກິນເຂົ້າຢູ່. ຕອນນີ້ເນາະພີ່ນ້ອງ ແດດກະກຳລັງອອກຢູ່ພີ່ນ້ອງ, ເພາະວ່າຕອນເຊົ້າຫັ້ນຝົນຕົກຍ້ອຍໆຢູ່ ແຕ່ວ່າຕອນທ່ຽງຈັ່ງຊີ້ມີແດດອອກພີ່ນ້ອງ. ເບິ່ງເດັກນ້ອຍພີ່ນ້ອງ ລູກຂອງແພງ ໂອ້ຍ ເປັນຕາອີ່ຕົນຂະໜາດພີ່ນ້ອງ. ກິນເຂົ້າກັບຂະໜົມພີ່ນ້ອງນີ້ ວ່າບໍ່ຢາກໃຫ້ໄປ ພັດໃຫ້ຢາກໄປນຳພໍ່ເອົາແທ້ເອົາວ່າພີ່ນ້ອງ, ກະເລີຍພາເພິ່ນໄປ. ຈັກໜ້ອຍເຮົາຊິກັບໄປຢາມເບັດຂອງເຮົາເນາະພີ່ນ້ອງ, ເພາະວ່າຕອນນີ້ແພງກະຊິພາພີ່ນ້ອງ ພາລູກເນາະ ໄປລົງໄປເບິ່ງເຂົ້າໄຮ່ຈັກໜ້ອຍກ່ອນເນາະ ກ່ອນຊິໄດ້ກັບມາຢາມເບັດ. ກະ ເອົາ ພີ່ນ້ອງ ຕອນນີ້ແພງກໍກຳລັງຍ່າງໄປຫາສວນ ເບິ່ງເຂົ້າໄຮ່ພີ່ນ້ອງ ເບິ່ງສາລີແດ່ ເບິ່ງເຂົ້າໄຮ່ແດ່ ກະພໍດີຮອດຢູ່ໃນນາເກົ່າຂອງເຂົາເຈົ້າພີ່ນ້ອງ ເປັນນາແຕ່ວ່າເຂົາເຈົ້າບໍ່ໄດ້ເຮັດປີນີ້ເນາະ ເນື່ອງຈາກນ້ຳນີ້ມັກຖ້ວມຕະຫຼອດ ແລ້ວກໍດິນມັນຍັງບໍ່ທັນແໜ້ນເນາະ ພີ່ນ້ອງ ເຂົາເຈົ້າກໍເລີຍໂຈະໄວ້ພີ່ນ້ອງ ເພື່ອໃຫ້ດິນມັນແໜ້ນ ເພາະວ່າເປັນນາທີ່ວ່າເຂົາເຈົ້າຫາກະດຸດມາໃໝ່ເນາະ ກະເອົາງົວມາປ່ອຍຈັ່ງຊີ້ພີ່ນ້ອງ ນີ້ ງົວ ເຂົາເຈົ້າເອົາງົວມາປ່ອຍພີ່ນ້ອງ ກໍປະມານນີ້ເນາະພີ່ນ້ອງ ວິຖີຊີວິດຂອງຄົນລາວທີ່ວ່າອາໄສຢູ່ໃນເຂດນອກ ຫຼືວ່າຊົນນະບົດລາວ ກໍມີແຕ່ສ່ຳນີ້ພີ່ນ້ອງເນາະ ເຮັດໄຮ່ເຮັດສວນ ຫາປູຫາປາຕາມທຳມະຊາດ ຕາມບ້ານນອກບ້ານນາພີ່ນ້ອງນີ້ ງົວກໍກຳລັງກິນຫຍ້າທີ່ວ່າຢູ່ໃນນາເກົ່າຂອງເຂົາເຈົ້າ ສ່ວນແພງກັບລູກຊາຍກະກຳລັງໄປເບິ່ງເຂົ້າພີ່ນ້ອງ. ພາລູກຊາຍໄປເນາະ. ໄດ້ເຈ້ເພິ່ນໄປພີ່ນ້ອງ ເພິ່ນວ່າບໍ່ຢາກຍ່າງເນາະພີ່ນ້ອງ ຂີ້ຄ້ານຍ່າງເນາະເດັກນ້ອຍ ອີກຢ່າງທາງມັນກໍເຕັມແຕ່ຂີ້ຕົມເດ້ພີ່ນ້ອງ. ຕອນນີ້ເນາະພີ່ນ້ອງ ແພງກັບລູກຊາຍກະກຳລັງກະກຽມ ຫຼັງຈາກທີ່ວ່າເຮົາໄປເບິ່ງເຂົ້າໄຮ່ເນາະພີ່ນ້ອງ ແລ້ວກະແພງກໍບໍ່ໄດ້ຖ່າຍໃຫ້ພີ່ນ້ອງເຮົາໄດ້ເບິ່ງ ກະຕອນນີ້ກະກຳລັງກະກຽມທີ່ວ່າຈະຂຶ້ນໄປຢາມເບັດຂອງເຮົາເນາະ ວ່າຈະຖືກຫຼືບໍ່ເນາະ ກະລໍລຸ້ນລໍເບິ່ງໄປພ້ອມກັນພີ່ນ້ອງ ວ່າລູກຊາຍກໍຍັງກິນເຂົ້າກໍຍັງບໍ່ແລ້ວພີ່ນ້ອງ ກິນເຂົ້າແຄມນ້ຳເບິ່ງນ້ຳພີ່ນ້ອງ. ບາດໜຶ່ງຟ້າບົດ ບາດໜຶ່ງຝົນຕົກພີ່ນ້ອງ ບາດໜຶ່ງແດດອອກ ວ່າຈັກເປັນແນວໃດເນາະ ຍາມນີ້ພີ່ນ້ອງ. ດຽວເຮົາຈະໄປຮອດຈຸດທີ່ວ່າເຮົາໃສ່ເບັດ ກະລໍຖ້າເບິ່ງພ້ອມກັນພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ແພງກໍຈະພາພີ່ນ້ອງເຮົາໄປຢາມເບິ່ງວ່າຈະຖືກຫຼືບໍ່ເນາະ ສຳລັບການໃສ່ເບັດໃນຕອນທ່ຽງຂອງມື້ນີ້ເນາະພີ່ນ້ອງ. ມາລຸ້ນເບິ່ງຢູ່ລຸ່ມເນາະພີ່ນ້ອງ ຈຸດທີ່ແພງໃສ່ກໍຢູ່ຫ້ວຍຢູ່ລຸ່ມພີ້ນີ້ ດຽວເຮົາຈະລົງໄປເບິ່ງພ້ອມກັນພີ່ນ້ອງ. ເບັດຂອງເຮົາຢູ່ນີ້ເນາະພີ່ນ້ອງ ລໍຖ້າເບິ່ງວ່າຈະຖືກຫຼືບໍ່ ລໍລຸ້ນເບິ່ງນຳກັນພີ່ນ້ອງ. ໂອ້ ບໍ່ຖືກພີ່ນ້ອງ ມັນເກາະຢູ່ແຕ່ວ່າມັນບໍ່ຕິດຫຍັງພີ່ນ້ອງ. ດຽວເຮົາຈະປ່ຽນເຫຍື່ອແລ້ວກະຊິວາງຕໍ່ເນາະພີ່ນ້ອງ. ປ້າ ພີ່ນ້ອງ ລາງນີ້ຖືກໂຕໜຶ່ງພີ່ນ້ອງ ປາດຸກພີ່ນ້ອງ ປາດຸກທຳມະຊາດນີ້ ປາດຸກແບບທຳມະຊາດບ້ານນາຂອງເຮົາເນາະພີ່ນ້ອງ. ໄດ້ໂຕໜຶ່ງແລ້ວ ໄດ້ໂຕໜຶ່ງແລ້ວ ມັນໆໆ ດຽວລໍລຸ້ນເບິ່ງລາງຕໍ່ໄປເນາະພີ່ນ້ອງ. ດຽວເຮົາຈະເອົາປາດຸກອອກແລ້ວກະຊິເອົາເບັດຂອງເຮົາໃສ່ຕໍ່ເນາະພີ່ນ້ອງ. ເຮົາຂໍອະນຸຍາດເອົາປາດຸກອັນນີ້ອອກກ່ອນພີ່ນ້ອງນະ. ໂຕໃຫຍ່ໂຕມານຄັກ. ເອົາພີ່ນ້ອງ ຕອນນີ້ເນາະ ເຮົາກະໄປເລາະຢາມເບິ່ງລາງຕໍ່ໄປພີ່ນ້ອງ ເພາະວ່າເມື່ອກີ້ເຮົາກະຢາມສອງສາມລາງ ແຕ່ວ່າມັນບໍ່ຖືກຫັ້ນນະ ເຮົາກະເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງເຮົາໄດ້ເບິ່ງນີ້ ລາງນີ້ ລໍເບິ່ງເນາະພີ່ນ້ອງວ່າຈະຖືກຫຼືບໍ່ນີ້ ຢູ່ລຸ່ມນີ້. ຄັນວ່າຖືກເຮົາກະຊິໃຫ້ພີ່ນ້ອງເຮົາໄດ້ເບິ່ງນະ ເຮົາກະຊິໄປເອົາເບິ່ງພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ແພງກັບລູກຊາຍກະຢາມເບັດມາ ກະຖືກແຕ່ໂຕດຽວພີ່ນ້ອງເນາະ ຢາມມາເຈັດແປດລາງກະໄດ້ແຕ່ປາດຸກໂຕດຽວພີ່ນ້ອງ. ແລ້ວກະຕອນນີ້ລູກຊາຍກະນອນພີ່ນ້ອງ ແພງກະບໍ່ຮູ້ຊິເຮັດຈັ່ງໃດຕໍ່ພີ່ນ້ອງ ເພາະວ່າກະໄດ້ແຕ່ພາເພິ່ນນັ່ງຢູ່ນີ້ເນາະ ໃຫ້ເພິ່ນນອນໃຫ້ອີ່ມເນາະ. ຫຼັງຈາກນັ້ນເພິ່ນຕື່ນມານະ ເຮົາຈຶ່ງຊິໄດ້ໄປຢາມຕໍ່ພີ່ນ້ອງ. ນີ້ ແພງກະຊິອຸ້ມໃຫ້ລູກນອນຈັ່ງຊີ້ພີ່ນ້ອງ. ຄັນວ່າຊິປຸກກະອີ່ຕົນນະ ເພາະວ່າລາວກະຢາກນອນແຮງ. ເອົາພີ່ນ້ອງ ຕອນນີ້ກະມານອີກແລ້ວພີ່ນ້ອງ ໂຕໜຶ່ງນີ້ ປາດຸກ ໄດ້ປາດຸກນາ ປາດຸກທຳມະຊາດໂຕໜຶ່ງພີ່ນ້ອງ. ໂຕໃຫຍ່ໆ ມານໆ ພີ່ນ້ອງ. ດຽວເຮົາຈະເອົາປາດຸກອອກ ແລ້ວກະຊິວາງເບັດຂອງເຮົາຕໍ່ພີ່ນ້ອງເນາະ. ເອົາ ພີ່ນ້ອງ ຕອນນີ້ເນາະ ຫຼັງຈາກທີ່ວ່າເຮົາຢາມເບັດໄປເມື່ອກີ້ນະກະບໍ່ໄດ້ຖືກຫຼາຍພີ່ນ້ອງ ຖືກປາດຸກຢູ່ໃນສາມໂຕພີ່ນ້ອງ. ແລ້ວກະຕອນນີ້ເຮົາກະຊິພາພີ່ນ້ອງເຮົາໄປເອົາໜໍ່ໄມ້ພີ່ນ້ອງນີ້ ຢູ່ກໍຊຸມນັ້ນເນາະພີ່ນ້ອງ. ເພາະວ່າເມື່ອກີ້ເຮົາຍ່າງໄປກະເຫັນໜໍ່ໄມ້ສາມສີ່ດວງ ເຮົາກະຊິເອົາໄວ້ແກງມື້ແລງພີ່ນ້ອງ. ສຳລັບປາດຸກທີ່ວ່າເຮົາໄດ້ເນາະ ເຮົາກະຊິເອົາມາເຮັດປົ່ນປາດຸກກິນພີ່ນ້ອງ ປາດຸກທຳມະຊາດເນາະ. ເຮົາກະຊິພາພີ່ນ້ອງເຮົາໄປເອົາໜໍ່ໄມ້ກ່ອນ. ໜໍ່ໄມ້ນີ້ກະຄືເປັນໜໍ່ໄມ້ ໄມ້ໄຜ່ບໍ່ເນາະພີ່ນ້ອງ ໜ້າຈະແມ່ນໄມ້ໄຜ່ຫວາ ໄມ້ສ້າງໄຜ່ກະບໍ່ຮູ້ເນາະພີ່ນ້ອງ. ໜໍ່ກະອອກຫຼາຍແລ້ວພີ່ນ້ອງ ນີ້ ແຖວນີ້ກະມີຢູ່ພີ່ນ້ອງ ນີ້ ດວງໜຶ່ງ ແລ້ວກະບ່ອນນີ້ສອງດວງພີ່ນ້ອງ ນີ້ ສອງດວງໃຫຍ່ໆ ເຮົາຈະຕັດເອົາເລີຍເນາະພີ່ນ້ອງ. ຫຼັງຈາກທີ່ວ່າເຮົາເອົາໜໍ່ໄມ້ແລ້ວ ເຮົາກະຊິໄປຢາມເບັດຂອງເຮົາ ແລ້ວກະຊິກູ້ເບັດຂອງເຮົາກັບບ້ານພີ່ນ້ອງ. ສະບາຍດີ ພີ່ນ້ອງ ວ່າຄົນກະ ບໍ່ໄດ້ດິ ຄົນກະວ່າ ແມ່ນນີ້ ມັນປລັກຕີນ ເລັກກັນມຸ້ຍ. ເອົາພີ່ນ້ອງ ຕອນນີ້ເນາະ ການມາຢາມເບັດຂອງແພງຮອບສຸດທ້າຍ. ທີ່ຈິງຄັນວ່າແພງບໍ່ມີລູກມານຳ ກະຊິພາພີ່ນ້ອງເຮົາໃສ່ຈຳແລງ ກະໜ້າຊິຖືກຢູ່ພີ່ນ້ອງ ແຕ່ວ່າເນື່ອງຈາກແພງເອົາລູກມານຳເນາະ ຕອນນີ້ກະໃຫ້ເພິ່ນພັກຢູ່ຖຽງນາ ລໍຖ້າແພງເນາະ. ແພງກະໄດ້ມາເອົາເບັດພີ່ນ້ອງ ແລ້ວກະຮອບສຸດທ້າຍພີ່ນ້ອງ ກະຖືກຢູ່ສອງໂຕພີ່ນ້ອງ. ຖືກປາດຸກຢູ່ສອງໂຕເນາະພີ່ນ້ອງ ເປັນປາດຸກທຳມະຊາດ ບວກເມື່ອກີ້ສາມໂຕເປັນຫ້າໂຕ ແລ້ວກະໄດ້ປາອີກໂຕໜຶ່ງພີ່ນ້ອງ ກະພໍດີຫົກໂຕພີ່ນ້ອງ. ສຳລັບການມາທົດລອງໃສ່ເບັດຢູ່ໃນກາງວັນພີ່ນ້ອງ. ຄັນວ່າເຮົາບໍ່ມີລູກມານຳ ຫຼືວ່າເຮົາມາໃສ່ແບບດົນໆຈັ່ງຊີ້ ໜ້າຈະໄດ້ໂອເຄຢູ່ພີ່ນ້ອງ ເພາະວ່າແຖວນີ້ປາດຸກທຳມະຊາດ ປາດຸກປ່າຫຼາຍພີ່ນ້ອງ ຕາມຫ້ວຍນ້ຳທຳມະຊາດຈັ່ງຊີ້ນະ ຫຼາຍຢູ່ພີ່ນ້ອງ. ເບິ່ງມື້ໜ້າເນາະ ຖ້າມີໂອກາດເຮົາຈະພາພີ່ນ້ອງເຮົາໄປເລາະໄປໃສ່ເບິ່ງຕື່ມພີ່ນ້ອງ. ນີ້ກະປາດຸກກະພໍດີໂອເຄຢູ່ພີ່ນ້ອງ ສ່ຳນີ້ເນາະ. ແລ້ວສຸດທ້າຍນີ້ພີ່ນ້ອງ ແພງກະຢາກຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງເນາະ ບໍ່ວ່າຈະເປັນພີ່ນ້ອງທາງຝັ່ງລາວ ຝັ່ງໄທ ແລ້ວກະພີ່ນ້ອງຕ່າງແດນເນາະ ທີ່ວ່າໄດ້ເຫັນຄລິບຂອງແພງຈັ່ງຊີ້ ວິຖີຊີວິດການຫາຢູ່ຫາກິນແບບບ້ານໆຈັ່ງຊີ້ເນາະ ກະຢ່າລືມເຂົ້າໄປເບິ່ງ ແລ້ວກະເຂົ້າໄປກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ແພງໄດ້ເຮັດຄລິບແບບນີ້ຕໍ່ໆໄປພີ່ນ້ອງເນາະ. ເພາະວ່າແພງຈະພະຍາຍາມນຳສະເໜີວິຖີຊີວິດແບບບ້ານນອກບ້ານນາ ທີ່ວ່າຊາວໂລກຍັງບໍ່ທັນໄດ້ເຫັນ ບໍ່ທັນໄດ້ຮັບຮູ້ເນາະ ກະຊິເກັບພາບບັນຍາກາດເຫຼົ່ານັ້ນຢູ່ໃນຊ່ອງນີ້ພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ແພງກະຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງ.